ນະມັດສະການພໍ່ແມ່ຄູບາອາຈານ. ຈະເລີນພອນ ຍາດໂຍມຍາດຕິທຳ ຍາມແລງເນາະ. ມື້ນີ້ຄູບາມີຂ່າວດີມາບອກກັບຍາດໂຍມຍາດຕິທຳທັງສີ່ທິດ ເພາະວ່າມື້ນັ້ນບວດແລ້ວສອງຮູບ ມື້ວັນທີ 11 ນີ້ຊິບວດອີກສອງຮູບ ກໍຂໍອະນຸໂມທະນາກັບຍາດໂຍມຍາດຕິທຳທັງສີ່ທິດ ຊິບວດສາມະເນນ ປະສົມບົດເປັນພະສອງຮູບ ໃນວັນທີ 11 ນີ້ຢູ່ວັດພູຄໍ້. ຂໍອະນຸໂມທະນາກັບໂຍມແມ່ອອກ ວຽງແກ້ວ ແກ້ວຍາ ຮ້ານກິນແຊບ ພ້ອມທັງຄອບຄົວ ຜ້າໄຕໜຶ່ງຊຸດ ແລະກະແມ່ອອກ ແມ່ຕູ້ຄຳ ພ້ອມທັງຄອບຄົວ ຜ້າໄຕໜຶ່ງຊຸດ ແລະກະແມ່ຊີແວວ ແມ່ຊີໝາກຂາມ ພ້ອມທັງຍາດຕິທຳ ແມ່ຊີເຜິ້ງ ແລະກະແມ່ຕຸນ ນາງຫວານ ນາງອາລຸນນີ ພ້ອມໝູ່ເພື່ອນ ຂໍອະນຸໂມທະນາສາທຸ ໃນຍາດຕິທຳທີ່ຢູ່ເມືອງໄທ. ໂຍມພອງນ້ຳເປັນເຈົ້າພາບໃສ່ຊອງອຸປັດຊາ ແລະກະວາຈາຊ້າຍຂວາ ແລະກະຫັດຖະບາດ 8000 ບາດ ແລະກະລວມກັບໂຍມອີກສອງສາມຄົນນີ້ລະ 200-300 ຫຼືວ່າຍາດຕິທຳອີກທີ່ບໍ່ໄດ້ເອີ່ຍຊື່ອີກປະມານຈັກສາມສີ່ຄົນເນາະ. ຂໍອະນຸໂມທະນາສາທຸນຳເດີ. ຖືວ່າຍອດບວດໃນຄັ້ງນີ້ພຽງພໍແລ້ວເນາະ. ຂໍປິດເນາະ ຍາດໂຍມ. ນີ້ກະຄົນທີ່ບວດນີ້ກະສາມະເນນແອທີ່ຍ່າງຈາລິກທຸດົງລວມ ແຕ່ເພິ່ນຢູ່ວັດພູຄໍ້. ມື້ວັນທີ 7 ນີ້ຊິໄປເຮັດສັງຄະທານຢູ່ວັດແກ້ວບຸນທັນ ແລ້ວກະອອກຈາກນັ້ນແລ້ວກະຈັ່ງຊິໄປວັດພູຄໍ້ຕໍ່. ແລ້ວກະເນນນິພາກອນ ຈະປະສົມບົດເປັນພະ. ຂໍອະນຸໂມທະນາກັບຍາດໂຍມຍາດຕິທຳ ໃຫ້ເບິ່ງໃນໂລກ. ນີ້ເພິ່ນຢູ່ນີ້ເນາະ ອົງນີ້ ທີ່ເພິ່ນຢາກບວດ ເພິ່ນຕິດຕໍ່ມາຕັ້ງແຕ່ປີທີ່ແລ້ວ. ເພິ່ນວ່າເພິ່ນເບື່ອ ເພິ່ນໜ່າຍທັງໂລກ ການຫາເງິນບໍ່ມີມື້ສິ້ນສຸດ. ໂອ້ ຫາຍາກໄດ໋ ຍາດໂຍມຍາດຕິທຳ ຫາຍາກທີ່ສຸດ ທີ່ວ່າຄົນຈະເອີ່ຍຄຳນີ້ ນິບພິທາ ເບື່ອໜ່າຍໃນທາງໂລກ ຫາຍາກເຫຼືອເກີນ. ແຕ່ຄູບາໄປເຈີຄົນແນວນີ້ ໂອ້ ຄູບາຂໍໂມທະນາສາທຸ. ຄູບາກະຊິເຮັດແບບນີ້ ຊິບວດໄປເລື້ອຍໆ ຈົນຊິຊອກພົບເຈີບຸກຄົນທີ່ໃຊ້ສັດທາ ແລະ ຄວາມພຽນ ວ່າຄຳວ່າເບື່ອໜ່າຍໃນຊີວິດທາງໂລກ. ນີ້ແຫຼະ ຄົນຈະບຳເພັນພຽນພາວະນາ ຄົນທີ່ຈະໃຊ້ສັດທາ ແລະ ໃຊ້ຄວາມພຽນ ຄົນທີ່ເບື່ອໜ່າຍນີ້ແຫຼະ. ເປັນຈັ່ງໃດ ສາມະເນນ ຄິດຈັ່ງໃດທີ່ເຈົ້າຢາກບວດ? ເຫັນຄວາມທຸກຂະໜາດ ເຫັນຄວາມທຸກເນາະ. ໂດຍ ເຫັນຄວາມທຸກຈາກສິ່ງທີ່ເຮົາເລີ່ມເກີດມາແລ້ວເຮົາໄດ້ຮັບຜົນກຳນະເນາະ. ສິ່ງທີ່ເຮົາເຮັດລົງໄປແລ້ວມັນສະທ້ອນຫາເຮົາ ມັນທຸກ ທຸກແລ້ວມັນບໍ່ມີທາງອອກ. ຂ້ານ້ອຍກໍບໍ່ເຄີຍຟັງທຳມະຈັກເທື່ອ ຕັ້ງເກີດເປັນຄົນ ໄປວັດກໍໄປຊື່ໆ ແລ້ວມາທຸກ ທຸກຫຼາຍ ແລ້ວກະມາເປີດເບິ່ງພໍ່ແມ່ຄູບາອາຈານແຕ່ລະອົງລະອົງ ຊຶມຊັບ ຊຶມຊັບ ແລ້ວເລີ່ມເຂົ້າໃຈພະທຳ. ຂໍອະນຸໂມທະນານຳເດີ. ໂດຍ ກັບທາງໂລກກໍ ມັນເປັນແບບວ່າບໍ່ຢາກໄດ້ຢາກຫຍັງເລີຍ. ອອກຈາກລະບົບ ຢາກອອກຈາກລະບົບ. ຢາກອອກຈາກຄວາມທຸກເນາະ. ໂດຍ ຄູບາຂໍອະນຸໂມທະນານີ້ແຫຼະ ຍາດໂຍມຍາດຕິທຳ ຫາບຸກຄົນແບບນີ້ຫາຍາກເຫຼືອເກີນ. ຄູບາຕາມຫາ ຕາມຫາຄົນທີ່ເບື່ອໜ່າຍ ນີ້ແຫຼະ ຄົນທີ່ຈະ ອັນນີ້ຄູບາບໍ່ກາຣັນຕີ ແຕ່ຄູບາກາຣັນຕີໃນໃຈຂອງຄູບາເອງ ທີ່ຕົວຂອງຄູບາເອງເດີນີ້ເດີ ຄົນທີ່ເບື່ອໜ່າຍທາງໂລກ ແລະເຂົ້າມາສູ່ທາງທຳ ບຸກຄົນນີ້ ຢ່າງໜ້ອຍໆນະ ຈະໃຊ້ຄວາມພຽນອັນສູງສຸດຂອງຊີວິດຂອງເຂົາ ເພື່ອທຸ່ມເທການບຳເພັນພຽນພາວະນາ ການປະຕິບັດ ການຊິເຮັດໃຫ້ອາສະວະໃນຈິດໃນໃຈຕົວເອງໃຫ້ມັນເບົາບາງ. ຄົນທີ່ເບື່ອໜ່າຍ ເຂົາເອີ້ນວ່າ ທາງພາສາທຳເຮົາວ່າ ນິບພິທາ ເບື່ອໜ່າຍ ແລະ ຄາຍກຳໜັດ. ເຫັນບໍ່? ທຸກສິ່ງທຸກຢ່າງໃນໂລກໃບນີ້ ຄັນສິ່ງໃດເຈົ້າພໍໃຈ ສິ່ງໃດເຈົ້າຮັກ ເຈົ້າຊິອອກຈາກສິ່ງນີ້ບໍ່ໄດ້. ເຫັນບໍ່? ຜົວເມຍທີ່ຢູ່ນຳກັນ ຮັກກັນ ແພງກັນ ກໍຍ້ອນວ່າຄວາມຮັກ. ເຫັນບໍ່? ເວລາເຂົາປະກັນຍ້ອນຫຍັງ? ຍ້ອນເຂົາເບື່ອໜ່າຍ ເຂົາເຖິງປະກັນ. ນີ້ເຂົາເອີ້ນວ່າອະນິດຈັງ ມັນບໍ່ທ່ຽງ. ວາງຜ້າໄຕລົງກໍໄດ້. ນີ້ແຫຼະ ເຮົາຈະ ໂອ້ຍ ຂໍໂມທະນາບຸນນຳ. ຄູບາຖາມເພິ່ນມື້ແລກ ເປັນຫຍັງເຖິງເຈົ້າຢາກບວດ? ຂ້ານ້ອຍເມື່ອຍໃນການຫາເງິນ ເມື່ອຍການຕໍ່ສູ້ທາງໂລກເນາະ. ເພາະວ່າໃນໂລກໃບນີ້ ທຸກສິ່ງທຸກຢ່າງ ຈະມີເຮືອນ ຈະມີບ້ານ ຈະມັ່ງມີສີສຸກ ລ້ວນແຕ່ຂອງໃຊ້ຊົ່ວຄາວ. ມີເງິນ ມີກຽດ ມີຊື່ສຽງ ມີຕຳແໜ່ງຍົດໃຫຍ່ໆ ສຸດທ້າຍມາກໍຕ້ອງແຕກສະຫຼາຍ. ເຈົ້າຊິມີສ່ຳໃດກໍມີ ຖ້າເຈົ້າບໍ່ມີສະຕິປັນຍາອອກຈາກຄວາມທຸກ ຖືວ່າເຈົ້າຍັງທຸກຢູ່ ຖືວ່າເຈົ້າຍັງຈົນຢູ່. ຖ້າບຸກຄົນໃດຮູ້ຈັກບາບບຸນຄຸນໂທດ ຮູ້ຈັກການບຳເພັນພຽນພາວະນາ ການຈະເລີນເມດຕາ ບຸກຄົນນັ້ນນະຈະຢູ່ສູງ. ເຫັນບໍ່? ເວົ້າງ່າຍໆ ຢູ່ປະເທດນອກ ຄົນທີ່ບໍ່ມີສິນບໍ່ມີທຳ ມີເງິນມີຄຳ ເຮັດຫຍັງ? ຊື້ອາວຸດສົງຄາມຍິງກັນ ແລ້ວໃຜຕາຍ? ພິຈາລະນາເບິ່ງ ຕາຍແລ້ວເສຍຊາດເກີດບໍ່? ທີ່ໄດ້ເກີດມາເປັນຄົນ ກວ່າຈະໄດ້ເກີດມາເປັນຄົນ ມັນຍາກສ່ຳໃດ? ເກີດມາເປັນຄົນແລ້ວ ກວ່າຈະຊິພໍ້ພະພຸດທະສາສະໜາອີກ ພໍ້ພະທຳຄຳສອນອີກ ຍາກສ່ຳໃດອີກ? ເກີດມາແສງສະຫວ່າງແລ້ວ ເຮົາຈົ່ງກັບໄປແສງສະຫວ່າງຊະ ຢ່າກັບໄປມືດອີກເລີຍ. ເຮົາຕັ້ງໃຈຫາເສດມູນພລອຍຂະຫຍະຂອງໂລກ ຫາເທົ່າໃດກໍບໍ່ພໍ. ເຫັນບໍ່? ແມ່ນ້ຳສະໝຸດ ຝົນຕົກເທົ່າໃດກໍບໍ່ເຕັມຈັກເທື່ອ. ຍ້ອນຫຍັງ? ຍ້ອນມັນບໍ່ເຄີຍອີ່ມ. ຈິດຄົນຄືກັນ ເຊັ່ນໃດເຊັ່ນນັ້ນ ແບບໃດແບບນັ້ນ ບໍ່ເຄີຍພຽງພໍ. ຄັນເຈົ້າບໍ່ເຄີຍພຽງພໍ ເຈົ້າຊິມີພັນລ້ານ ເຈົ້າກໍຍັງເປັນຄົນທຸກຄືເກົ່າ. ຄັນຄົນທີ່ທຸກ ຄັນຮູ້ຈັກຄຳວ່າພໍ ພໍພຽງ ຜູ້ນັ້ນນະເປັນເສດຖີ. ຍ້ອນຫຍັງ? ຍ້ອນວ່າເຂົາປ່ອຍຄວາມທຸກຖິ້ມໄປ ຍ້ອນເຂົາມີພໍ. ເຂົາຫາເງິນມາໄດ້ ເຂົາກໍແບ່ງກິນແບ່ງທານ ຮັກສາສິນ ບຳເພັນພຽນພາວະນາໄປ ຄູ່ຄຽງກັບ ຢູ່ກັບທາງໂລກໄປ. ບຸກຄົນນີ້ມີສະຕິປັນຍາ ບໍ່ປະໝາດກັບຄວາມຕາຍ. ບຸກຄົນທີ່ເກີດມາກິນເຫຼົ້າເມົາເບຍ ທະເລທະໄລ ເຕັ້ນລຳຟ້ອນລຳ ຫຼິ້ນກັບກາມະຄຸນຫ້າບໍ່ມີສິ້ນສຸດ ມີໜຶ່ງ ມີສອງ ມີສາມ ມີສີ່ ບໍ່ເຄີຍພໍກັບຄວາມທຸກໂຕນີ້ ເພີດເພີນ ເຂົາເອີ້ນວ່າເພີດເພີນກັບຄວາມມ່ວນຄວາມຊື່ນ ບໍ່ຮູ້ຈັກວ່າວັນຂ້າງໜ້າເຮົາຊິເປັນຫຍັງ ບໍ່ເຊື່ອວ່າບາບມີບຸນມີ ບໍ່ເຊື່ອວ່າຊາດໜ້າມີ ບໍ່ເຊື່ອວ່າຊາດທີ່ແລ້ວມີ. ເພິ່ນຄິດວ່າຊາດນີ້ເກີດມາຊາດດຽວ ຫຼິ້ນໃຫ້ເຕັມທີ່ ກິນໃຫ້ມັນເຕັມທີ່ ດຽວຕາຍດຽວບໍ່ໄດ້ຫຼິ້ນ. ເພິ່ນເຊື່ອແນວນີ້ ຕາຍແລ້ວມັນສິ້ນສຸດ ເພິ່ນເຊື່ອແນວນີ້. ຜິດ ອະວິຊາຄອບງຳເຈົ້າ. ການທີ່ທາດສີ່ຂັນຫ້ານີ້ມັນໝົດອາຍຸໄຂ ມັນແຕກສະຫຼາຍໄປ ແຕ່ຈິດດວງວິນຍານນີ້ ມັນຕ້ອງໄປຕໍ່ ມັນບໍ່ມີມື້ແຕກສະຫຼາຍ ຈິດວິນຍານດວງນີ້ ມັນບໍ່ມີມື້ຕາຍ. 100 ປີ 1000 ປີ ລ້ານປີ ຈິດວິນຍານນີ້ບໍ່ມີມື້ແຕກສະຫຼາຍ ບໍ່ມີມື້ຕາຍ. ຊິບອກໃຫ້ເລີຍ ເຫັນທີ່ຄົນເຮົາຕາຍ ເຫັນໂຍມພໍ່ຄູບາຕາຍ ໂຍມແມ່ຄູບາຕາຍ ປູ່ຍ່າຄູບາຕາຍ. ເມື່ອກ່ອນຄູບາກໍເສຍໃຈ ເມື່ອກ່ອນຄູບາກໍໄຫ້ ລຳພຶນລຳພັນ ນ້ຳຕາໄຫຼ ນ້ຳມູກຍ້ອຍ ເຫັນໂຍມແມ່ຕົວເອງເສຍຊີວິດ. ແຕ່ວ່າຄູບາເຫັນອະນິດຈັງມັນບໍ່ທ່ຽງ ຄູບາເຂົ້າມາບວດໃນພະພຸດທະສາສະໜາ ຄູບາໄດ້ບຳເພັນພຽນພາວະນາ ຄູບາໄດ້ຮັກສາສິນ ໄດ້ຈະເລີນສະຕິ ໄດ້ເຂົ້າວິປັດສະນາ ຫຼາຍໆວິປັດສະນາ ເຂົ້າອອກ ເຂົ້າອອກ ຢາກເຫັນຄວາມຕາຍມາ ເຂົ້າໄປເບິ່ງ ໄປຈຳພັນສາໃນວິປັດສະນາ ໄປນອນຢູ່ວິປັດສະນາ ຫຼາຍໆວິປັດສະນາ ໄປພິຈາລະນາຊາກສົບອະສຸພະກຳມະຖານຢູ່ໃນວິປັດສະນາ 17 ມື້ 10 ມື້ 7 ມື້ 3 ມື້ 4 ມື້ ເດືອນ 2 ເດືອນ 3 ເດືອນ 4 ເດືອນ ຢູ່ໃນວິປັດສະນາ. ຄູບາໄດ້ເຫັນສັດຈະຄວາມຈິງເລີຍ ວ່າຈິດວິນຍານມັນບໍ່ໄດ້ຕາຍ ນອກຈາກເຮົາຈະຈະເລີນຮັກສາສິນ ບຳເພັນພຽນພາວະນາ ໃຫ້ເກີດສະຕິ ໃຫ້ເກີດປັນຍາ ໃຫ້ຈິດມັນລ້າງອາສະວະໃນຈິດໃນໃຈ ໃຫ້ມັນຂາວສະອາດ ໃຫ້ມັນໝົດລາຄະ ໂທສະ ໂມຫະ ໃຫ້ໝົດຄວາມໂລບຄວາມຫຼົງ ໃຫ້ໝົດຄວາມອາຄາດພະຍາບາດ ໃຫ້ໝົດຄວາມອິດສາລິດສະຍາ ໃຫ້ໝົດທຸກສິ່ງທຸກຢ່າງໃນຈິດຕົວເອງ ດ້ວຍກຳລັງຂອງສິນ ສະມາທິ ປັນຍາ ດ້ວຍກຳລັງຂອງສະມາທິ ສະມະຖະ ລ້າງໝົດໃນຈິດໃນໃຈແລ້ວ ຈິດມັນຫຼຸດພົ້ນຈາກອາສະວະ ກໍຄືຈົບ. ແຕ່ວ່າຄົນເຮົາທີ່ຕາຍໄປ ມັນບໍ່ໄດ້ລ້າງ ມັນບໍ່ໄດ້ຝຶກ ມັນບໍ່ໄດ້ສະມາທິສະມະຖະ ມັນກໍລ້າງບໍ່ໄດ້ ມັນກໍຕ້ອງແຕກສະຫຼາຍແລ້ວ ມັນກໍຕ້ອງໄປຢູ່ວັງທີ່ມັນພໍໃຈອະ ວັງໃດທີ່ມັນພໍໃຈ ວັງທີ່ມັນຢູ່ເລິກໆທີ່ສຸດອະ ມັນພໍໃຈອະ ໄປຢູ່ລ້າງໃໝ່ ປຽບກໍສະເໝືອນກັບງູລອກຄາບ ເວລາງູລອກຄາບ ມັນກໍໄປເປັນງູໂຕໃໝ່. ຄົນເຮົາຄືກັນ ຮ່າງກາຍມັນແຕກສະຫຼາຍ ມັນກໍຕ້ອງໄປຢູ່ຮ່າງໃໝ່ອີກ ມັນບໍ່ໄດ້ຕາຍແນ່ນອນ. ມັນບໍ່ໄດ້ຕາຍ. ຢ່າສູ່ຄິດວ່າ ໂອ້ຍ ຂ້ານ້ອຍຕາຍແລ້ວ ຂ້ານ້ອຍແລ້ວ. ນີ້ຄືຄວາມຄິດຂອງຄົນທີ່ວ່າບໍ່ໄດ້ສຶກສາ ແລະກໍບໍ່ໄດ້ຝຶກຈິດ ບໍ່ໄດ້ຝຶກໃຈຕົວເອງ. ນີ້ແຫຼະ ເຮົາເກີດມາເປັນຄົນ ຍ້ອນຫຍັງ? ຍ້ອນທຳມະຊາດ ຍ້ອນເຮົາມີບຸນ ຍ້ອນເຮົາເຄີຍຮັກສາສິນ ບຳເພັນພຽນພາວະນາ ຍ້ອນເຮົາເຄີຍສະສົມບຸນບາລະມີ ຍ້ອນເຮົາເຄີຍສະສົມທີ່ເຮົາເຮັດສິ່ງດີໆມາ ທີ່ເຮົາເຄີຍເຮັດຄຸນງາມຄວາມດີມາ ເຮົາຈຶ່ງໄດ້ເກີດມາເປັນຄົນ ເຮົາຈຶ່ງໄດ້ພໍ້ພະທຳຄຳສອນ ພໍ້ໃນພະລັດຕະນະໄຕ. ເພາະສະນັ້ນ ເຮົາເກີດມາເປັນຄົນແລ້ວ ເຮົາຢ່າລືມເລີຍ ເຮົາພິຈາລະນາດີໆວ່າເຮົາເກີດຍ້ອນຫຍັງ ແລະ ເຮົາຊິໄປຈັ່ງໃດ ໄປສູ່ແສງສະຫວ່າງໄດ້ຈັ່ງໃດ ເຮົາກໍຕ້ອງກັບໄປທວນເບິ່ງວ່າ ເຮົາເກີດມາຍ້ອນເຮົາເຄີຍໃຫ້ທານ ໃຫ້ຮັກສາສິນ ເຄີຍບຳເພັນພຽນພາວະນາ ເຄີຍຈະເລີນເມດຕາ ຕໍ່ໄປເຮົາຊິໄປຕໍ່ໄດ້ຈັ່ງໃດອະ? ເຮົາກໍຕ້ອງເຮັດຈັ່ງຊີ້ຄືເກົ່າອີກ ກໍຕ້ອງຮັກສາສິນ ບຳເພັນພຽນພາວະນາ ຈະເລີນເມດຕາ ຮັກສາສິນ ຮັກສາຈິດ ຮັກສາໃຈ ຮັກສາບໍ່ໃຫ້ມັນໄປຊອກ ໄປຕຳໜິຕິຕຽນຊາວບ້ານເຂົາ ຮັກສາໃຫ້ມັນຢູ່ໃນຈິດເຮົານີ້ ໃຫ້ມັນທຳລາຍຢູ່ໃນຈິດເຮົານີ້. ການຈະເລີນສະມາທິ ສະມະຖະ ການຈະເລີນເມດຕາ ໃຫ້ມັນຈິດໃຈໝົດອາສະວະໃນດວງຈິດດວງນີ້ ເຮົາຈັ່ງຊິໄປສູ່ແສງສະຫວ່າງໄດ້. ຖ້າເຮົາມືດບອດ ເຮົາໄປນັບຖືສິ່ງທີ່ຜິດໆ ນັບຖືຫຍັງ ເຊັ່ນ ຖືຜີ ທີ່ວ່າມັນ ຜີນັ້ນ ເຮົາບໍ່ໄດ້ພິຈາລະນາມັນມາຈາກໃສ ຜີກໍມາຈາກຄົນເຮົານີ້ລະ ມາຈາກມະນຸດເຮົານີ້ລະ ຈຶ່ງເກີດເປັນຜີນີ້. ເຮົາຖືຜີນີ້ ຈັ່ງໃດ ເຮົາຕາຍໄປ ເຮົາກໍຕ້ອງເປັນຜີຢູ່ແລ້ວ. ຄືເຮົາບໍ່ຖືສິນນະ ຮັກສາສິນ ບຳເພັນພຽນພາວະນາ ຕາຍໄປເປັນເທວະດາ ມັນສູງກວ່າຜີອີກອະ. ຜີນີ້ມັນເປັນຫຍັງມັນຈຶ່ງເປັນຜີເປດໄດ້? ຍ້ອນຫຍັງ? ຍ້ອນວ່າຕອນມັນມີຊີວິດຢູ່ ມັນບໍ່ເຄີຍເປັນຄົນດີ ມັນບໍ່ເຄີຍເຮັດຄຸນງາມຄວາມດີ ມັນມີແຕ່ປຸ້ນ ແຕ່ຈີ້ ແຕ່ຂ້າ ມັນບໍ່ເຄີຍຮັກສາສິນເດ້. ຜີເປດໂຕນີ້ນະ ມັນມີລັກ ມີຂະໂມຍ ມີປຸ້ນ ມີຈີ້ ມັນຕາຍໄປມັນກໍເປັນຜີເປດ. ມັນຢາກກິນໃຜ ມັນກໍໄປສິງຮ່າງຜູ້ນັ້ນ ສິງໝ່ອງທີ່ວ່າຄົນນັ້ນບໍ່ມີສິນ ຈິດມັນອ່ອນ ມັນເລີຍສິງໄດ້. ແລ້ວກໍເຮົາໄປຈ້ຳ ຈ້ຳແລ້ວມັນເຊົາ ເຊົາແລ້ວເຊື່ອຖືມັນບັດນີ້. ຍ້ອນຫຍັງ? ຍ້ອນວ່າເຫັນກັບຕາ ເຮົາຈຶ່ງເຊື່ອ. ອັນນີ້ບໍ່ແມ່ນເດີ ບໍ່ແມ່ນຜີພໍ່ຜີແມ່ເຮົາ. ອັນນີ້ຄືຄົນບໍ່ມີສິນ ຕາຍໄປເປັນເປດ ຄືຜີປອບອະ ມັນຈະເຂົ້າໃຜກໍເຂົ້າໄດ້ ມັນຕາຍໄປ ມັນກໍເປັນຜີເປດ ໝໍຜີປອບນີ້. ຍ້ອນຫຍັງ? ຍ້ອນມັນໄປມີລອງເຮັດອະວິຊາ ຕອນທີ່ມີເປັນຄົນຢູ່ ຕາຍໄປມັນກໍເປັນຜີເປດ 100% ພວກນີ້ ຖ້າມັນບໍ່ເລີກ ຖ້າມັນບໍ່ປ່ຽນ. ເມື່ອຕາຍເປັນຜີເປດແລ້ວ ມັນຊິສິງໃຜກໍມັນກໍສິງເລີຍ. ເຫັນບໍ່? ຄູບາໄປນັ່ງໃນຕົ້ນໄຮໃຫຍ່ໆ ບາງຄັ້ງນະ ມັນມາລອງເຂົ້າສິງຄູບານະ ຈັ່ງຊີ້ ຄູບານັ່ງຕັ້ງແຕ່ 11 ໂມງຈົນຮອດຕີ 4 ປ່ອຍໃຫ້ເບິ່ງ ຊິເບິ່ງມັນສິງ ມັນຊິສິງໄດ້ບໍ່? ສຸດທ້າຍມັນສິງຄູບາບໍ່ໄດ້. ຕອນເຊົ້າມາ ຍາດໂຍມມາໃສ່ບາດ ມັນສິງຍາດໂຍມ ສິງແມ່ຂາວ ຍ້ອນວ່າຈິດແມ່ຂາວອ່ອນ ມັນກໍເລີຍຈິດແບບວິປະລາດ ຈິດບໍ່ມີສິນນະ ສິງໄດ້ປຶບ ມັນກໍເຂົ້າຮ່າງ. ມາແຕ່ໃສ ມັນຖາມ. ຂ້ອຍຢູ່ນີ້ເກືອບເປັນພັນປີແລ້ວ ຂ້ອຍຍັງບໍ່ເຄີຍເຫັນຄູບາເປັນແບບນີ້ເລີຍ. ແລ້ວເພິ່ນຊິຢູ່ນຳເຮົາຈັກມື້ ແລ້ວເພິ່ນຈະໄປໃສ? ຄູບາກໍເລີຍບອກ ເຈົ້ານັ່ງລົງກ່ອນ ຟັງທຳມະໃຫ້ຈົບກ່ອນ. ເມື່ອຟັງທຳມະຈົບແລ້ວ ມັນກໍຄ່ອຍໄປ. ນີ້ ຖ້າຜູ້ໃດຟັງເຂົ້າໃຈ ຜູ້ນັ້ນຈະເຂົ້າໃຈຊຶມຊັບໃນເລື່ອງຜີນີ້. ຖ້າຜູ້ໃດບໍ່ເຂົ້າໃຈກໍນັບຖືມັນໄປ ຕາຍໄປຊາດໜ້າມັນກໍ ຈັ່ງໃດມັນກໍເປັນຜີຢູ່ແຫຼະ. ບໍ່ຕ້ອງໄປນັບຖືຜີສາງນາງໄມ້ ພະຍານົງພະຍານາກ ໝໍດູໝໍເດົາ ບໍ່ແມ່ນລົບລ້າງດອກ. ເຮົາມັນມືດບອດ ມັນບໍ່ມີທາງແສງສະຫວ່າງ. ພະທຳຄຳສອນນີ້ ທີ່ພະພຸດທະອົງບັນຍັດໄວ້ນີ້ ເຈົ້າເກີດມາແລ້ວ ພໍ້ພະທຳຄຳສອນແລ້ວ ໃຫ້ເຈົ້າລົງມືປະຕິບັດ ຮັກສາສິນ ບຳເພັນພຽນພາວະນາ ໃຫ້ຮູ້ຈິດຮູ້ກາຍ ໃຫ້ຮູ້ຈັກຄວາມຄິດໂຕເອງ ໃຫ້ຮັກສາຈິດຮັກສາໃຈ. ຄັນເຈົ້າຄິດດີ ເຈົ້າຊິເວົ້າໄປຕາມຄຳເວົ້າຂອງເຈົ້າ ເຈົ້າຊິເວົ້າດີ. ເພາະວ່າຄຳເວົ້ານີ້ ເຈົ້າຄິດແນວໃດມັນເວົ້າໄປແນວນັ້ນ. ເຈົ້າຄິດດີມັນກໍເວົ້າດີ ເຈົ້າຄິດບໍ່ດີມັນກໍເວົ້າບໍ່ດີ. ການກະທຳມັນກໍບໍ່ດີ. ຖ້າເຈົ້າຄິດດີເດ້ບັດນີ້ ຄັນເວົ້າມັນກໍນຸ້ມນວນ ມັນກໍເວົ້າດີ ການກະທຳມັນກໍມີຄວາມເມດຕາ ມັນກໍສົງສານຜູ້ຄົນ ມັນກໍກະທຳດີ. ນີ້ແຫຼະ ພະພຸດທະອົງບັນຍັດໄວ້ວ່າ ເຮົາງ່າຍໆໜຶ່ງ ການຮັກສາຈິດຮັກສາໃຈນີ້ ບໍ່ໄດ້ຍາກເລີຍ. າະສະນັ້ນນີ້ ຄົນເຮົາ ການມາບວດເປັນສະມະນະນີ້ ການທີ່ເພິ່ນເວົ້າວ່າ ຂ້ານ້ອຍທຸກທາງໂລກ ຂ້ານ້ອຍເບື່ອໜ່າຍການຫາເງິນ ຂ້ານ້ອຍຈະຂໍມາບວດ ຄູບາຂໍອະນຸໂມທະນາສາທຸນຳ. ແຕ່ກໍຫາຍາກເດ້ ບຸກຄົນແບບນີ້ເດ້ ຫາຍາກເຫຼືອເກີນ ຍາດໂຍມ. ຄູບາກໍຂໍໂມທະນາ ຄູບາກໍຈະບວດໄປເລື້ອຍໆ ຈະບວດໄປຈົນຮອດຄູບາລົມຫາຍໃຈສຸດທ້າຍ. ໃຜເຂົ້າມາຫາຄູບາ ຢາກຂໍບວດ ຄູບາຮັບ ຄູບາຈະຮັບພິຈາລະນາໃຫ້ເປັນພໍ່ຂາວກ່ອນ. ຄືອົງນີ້ ເພິ່ນໂທມາແຕ່ປີທີ່ແລ້ວ ແຕ່ວ່າບວດຢູ່ນີ້ ໃຫ້ຟັງກັນທຸກອົງເດີ ໂທລະສັບຈະບໍ່ໄດ້ຈັບເດີ ປັດໄຈກໍຊິບໍ່ໄດ້ຈັບເດີ. ເຮົາມີໜ້າທີ່ສິ່ງດຽວ ຄືການບຳເພັນພຽນພາວະນາຢ່າງດຽວ ຮັກສາຈິດຮັກສາໃຈຢູ່ນີ້. ການເຮົາຈະເລີນສະຕິ ການເຮົາເບິ່ງຈິດເບິ່ງໃຈ ທຸກອິລິຍາບົດ ບໍ່ວ່າເຮົາຊິເຮັດຫຍັງກໍແລ້ວແຕ່ ບໍ່ວ່າເຮົາຈະອອກບິນທະບາດ ເຮົາກໍເບິ່ງ ເບິ່ງຈິດເບິ່ງໃຈເຮົາ ບໍ່ໃຫ້ມັນຟຸ້ງຊ່ານ ເບິ່ງເສັ້ນທາງ ບໍ່ໃຫ້ມັນໄລຍະຍາວ ບໍ່ໃຫ້ມັນອອກຈາກປະມານແມັດ ຫຼື 2 ແມັດ ຊ່ຳນີ້. ການວາຈາເຮົາຕ້ອງລະມັດລະວັງ. ໃຜຢາກໄດ້ສະມາທິໄວ ໃຫ້ຜູ້ນັ້ນມີຄວາມພຽນ ແລະ ມີສັດທາ ໃຫ້ມັນຫຼຸດຊາດນີ້. ຄັນຊາດນີ້ບໍ່ຫຼຸດ ເຮົາຕ້ອງຕໍ່ບຸນບາລະມີເຮົາ. ເຮົາບໍ່ເບື່ອບໍ່ໜ່າຍບໍ ທີ່ເຮົາເກີດມາທຸກ? ເຮົາບໍ່ອອກບໍ? ເຮົາບໍ່ຢາກອອກຈາກຄວາມທຸກບໍ? ເຮົາເບື່ອຊະ ການຮັບໃຊ້ຮ່າງກາຍເນົ່າໆນີ້. ຈັ່ງໃດກາຍນີ້ ຈັ່ງໃດມັນກໍຕ້ອງແຕກສະຫຼາຍ. ມັນບໍ່ໄດ້ຢັ້ງຢືນເດ້ ມັນບໍ່ໄດ້ຈີຣັງເດ້. ມັນໝົດອາຍຸໄຂ ມັນກໍຕ້ອງໄປ. ແຕ່ຈິດນີ້ຕິ ມັນຕ້ອງຢູ່ນຳເຮົາ ເຮົາຕ້ອງຝຶກມັນໄດ໋. ການຝຶກຈິດເຮົາກໍຄືກັນ ຢ່າໃຫ້ມັນອອກນອກລູກນອກທາງ ຢ່າໃຫ້ມັນກ້າວຮ້າວ ຢ່າໃຫ້ມັນຖຽງຄູບາອາຈານ ໃຫ້ມັນນອບນ້ອມ ໃຫ້ມັນຮູ້ຈັກບຸນຄຸນຂອງພໍ່ຂອງແມ່ ຂອງຄູບາອາຈານ ຂອງຜູ້ເຖົ້າຜູ້ແກ່ ໃຫ້ມັນເຄົາລົບ. ນີ້ແຫຼະ ໃຫ້ມັນອ່ອນໂຍນ ເຈົ້າຊິຝຶກສະມາທິໄດ້ໄວ. ການຍ່າງຈົງກົມນີ້ ກາງຄືນເດິກໆດື່ນໆນີ້ ໜ້າຜານີ້ ຍ່າງໄປແຈໄດ້ ມຸມໃດກໍໄດ້ ໄປຖ້ຳກໍໄດ້ ໄປຝຶກຍ່າງ ຍ່າງແຕ່ປຶບ ແລ້ວໄປນັ່ງ ໄປນັ່ງ. ຄັນນັ່ງມັນຟຸ້ງຊ່ານຫຼາຍກໍຍ່າງ ຍ່າງ 1 ຊົ່ວໂມງຟຸ້ງຊ່ານ 2 ຊົ່ວໂມງຟຸ້ງຊ່ານ 3 ຊົ່ວໂມງ 4 ຊົ່ວໂມງ ຈົນມັນສະຫງົບ ເຮົາຈັ່ງໄປນັ່ງ. ເມື່ອໄປນັ່ງແລ້ວ ເຫັນລົມ ເຫັນລົມ ເຫັນຄວາມເກີດດັບ ເຫັນລົມຈົນມັນຫາຍໄປ ດຶງເຂົ້າປ່ອຍອອກ ດຶງຍາວໆ ປ່ອຍຍາວໆ ຈົນລຸຍ ລຸຍ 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 ຫາຍປຶບໄປ. ເມື່ອລົມຫາຍແລ້ວ ຈິດເຮົາຊິສະຫງົບໄດ້ບັດນີ້. ຄັນລົມຫຍາບຍັງມີ ສະແດງຈິດເຮົາບໍ່ສະຫງົບ ຈິດເຮົາຟຸ້ງຊ່ານ. ດຶງລົມຈົນຈິດສະຫງົບ ດຶງໄປ ປ່ອຍອອກ ດຶງໄປ ປ່ອຍ ນັ່ງນິ່ງໆໄປ ດຶງລົມເຂົ້າ. ໂອ້ຍ ຄັນເຮົາເຫັນລົມເປັນຄວັນຢາສູບ ເປັນແທ່ງນາ ຊາດນີ້ບອກເລີຍ ເຈົ້າຊິຫາສິ່ງໃດມາ ຈະມີຄວາມສຸກເທົ່າກັບດຶງລົມໄດ້. ນີ້ ຄູບາຕີເກີດປີຕິ ຖ່າຍໃຫ້ກ້ອງໃຫ້ເບິ່ງແດ່. ນ້ຳຕາໄຫຼຢູ່ນີ້ ເຫັນບໍ່? ບວດ ຫາກໍບວດ ຍາດໂຍມ.